ສຳບາຍດີ ສຳບາຍດີ. ອັນນີ້ແມ່ນຕອນແລງເນາະ ພາເລາະຖະໜົນແຖວວັດອົງຕື້ ວັດຫີນແປນ. ເບິ່ງແຕ່ຖະໜົນເນາະ ຕາມຫົນທາງກໍຊິມີລົດຈອດເປັນແຖວຢູ່ ເພາະວ່າເຂົາເຈົ້າມາຫຼິ້ນແຄມຂອງແດ່ ແລ້ວກະມາຫຼິ້ນ ມັນມີຮ້ານເນາະ ກິນເຫຼົ້າກິນເບຍຢູ່ແຖວແຄມທາງຫຼາຍ. ແລ້ວກະທາງນີ້ແມ່ນຍັງເປັນທາງລົງເນາະ ທາງລົງສອງທາງລ້ຽວເດີ ຍັງບໍ່ທັນໄດ້ປັບ ຍັງບໍ່ທັນໄດ້ ນີ້ເພິ່ນແປງໃໝ່ເນາະ ແຕ່ວ່າຍັງບໍ່ທັນໄດ້ເປີດນຳໃຊ້ເປັນທາງການເທື່ອ ແຕ້ມຖະໜົນໃໝ່ ຕອນນີ້ຍັງເປັນແບບຮູບແບບເກົ່າຢູ່ ກໍຄືເປັນທາງລົງ ເປັນວັນເວເນາະ ແລວດຽວ ມີແຕ່ລົດໄປ ລົດລົງໄປຕາມຮ່ອງຈັ່ງຊີ້. ຕອນກາງຄືນແຖວນີ້ຄຶກຄື້ນ ແຂກສ່ວນຫຼາຍ ຫຼືວ່າຄົນສ່ວນໃຫຍ່ເນາະ ຍ່າງຕາມຖະໜົນຫົນທາງຊິເປັນຊາວຕ່າງຊາດ ເປັນຄົນຢູໂຣບຫຼາຍກວ່າເນາະ ເປັນຝຣັ່ງ ອັງກິດ ຢູ່ນີ້ແຫຼະ. ຄົນຈີນກໍມີຢູ່ ເກົາຫຼີຈັ່ງຊີ້ ແຕ່ວ່າມີໜ້ອຍ ບໍ່ຄືຢູ່ເຂດຊັງຈຽງ. ຄັນເຂດຊັງຈຽງນີ້ແມ່ນຄົນຈີນຫຼາຍ ແຕ່ວ່າແຖວນີ້ສ່ວນຫຼາຍຈະເປັນທະວີບຢູໂຣບເນາະ ເປັນຝຣັ່ງ ອັງກິດຊີ້ແຫຼະ ຄົນອື່ນວ່າຊັ້ນຊະ ທີ່ບໍ່ແມ່ນຄົນຈີນ ບໍ່ຫຼາຍ ແລ້ວກໍຄົນລາວເຮົາແດ່. ອັນນີ້ກໍຄືຮ້ານອາຫານ ຮ້ານອາຫານຂອບໃຈເລີ ຕອນກາງຄືນງາມຢູ່ບໍ່? ແລ້ວມື້ໜ້າຊິຖ່າຍຕອນກາງເວັນໃຫ້ເບິ່ງ. ອັນນີ້ແລ້ວເຮົາມາເລາະກາງຄືນເນາະ ມາແຕ່ແຖວວັດອົງຕື້ ມາຮອດນີ້ ໄຟແດງໂຕເຮົາແນມເຫັນຢູ່ນີ້ແມ່ນຢູ່ບ່ອນຫໍພະແກ້ວ. ນີ້ທາງດ້ານຂວາມືເນາະ ແມ່ນຫໍພະແກ້ວ ແລ້ວກະເບື້ອງນີ້ກະແມ່ນບ່ອນອີ່ຫຍັງເຂົາເອີ້ນ ຫໍຄຳບໍ? ອັນນີ້ວັດສີສະເກດເນາະ ທາງກາງ. ອັນນີ້ເປັນວັດສີສະເກດ. ໂອເຄ ວັດສີສະເກດໄປຫັ້ນກະແມ່ນປະຕູໄຊຫັ້ນແຫຼະ. ເບິ່ງແລ້ວເຮົາຊິເອົາພຽງສ່ຳນີ້ເນາະ ເພາະວ່າຕອນນີ້ເຮົາກະເຫັນລະ. ຂອບໃຈຫຼາຍໆເດີ ຕິດຕາມແດ່ເດີພີ່ນ້ອງເດີ ຕິດຕາມແດ່ເດີ.